2010 ຢູ່ທີ່ສະພາແຫ່ງຊາດ, ທ່ານ ດຣ. ໄຊສົມພອນ ພົມວິຫານ ຮອງປະທານສະພາແຫ່ງຊາດລາວ ໄດ້ຕ້ອນຮັບຄະນະຜູ້ແທນສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍທ່ານ ດິງ ຈິງໄຮ ຮອງຫົວໜ້າກຳມາທິການງົບປະມານການເງິນສະພາແຫ່ງຊາດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ ແລະ ຄະນະຜູ້ແທນສະພາກຳປູເຈຍ ນຳໂດຍທ່ານຮອງສາດສະດາຈານ ດຣ. ຈຽມ ຢຽບ ຫົວໜ້າກຳມາທິການເສດຖະກິດການເງິນ, ທະນາຄານ ແລະ ກວດສອບສະພາແຫ່ງຊາດລາຊະອານາຈັກກຳປູເຈຍ ພ້ອມຄະນະທີ່ໄດ້ເຂົ້າຢ້ຽມຄຳນັບ. ໃນໂອກາດນີ້ ທັງສອງຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ. ພ້ອມດຽວກັນນີ້ ທັງສອງທ່ານກໍໄດ້ແຈ້ງກ່ຽວກັບຜົນສຳເລັດໃນການເຂົ້າຮ່ວມກອງປະຊຸມສຳມະນາຮ່ວມໃນຫົວຂໍ້ ກົນໄກປະສານງານລະຫວ່າງສະພາແຫ່ງຊາດ ແລະ ລັດຖະບານໃນວຽກງານກວດສອບແຫ່ງລັດ ລະຫວ່າງກຳມາທິການເສດຖະກິດການເງິນ, ທະນາຄານ, ກວດສອບແຜນການ ແລະ ງົບປະມານຂອງສະພາແຫ່ງຊາດສາມປະເທດ ກໍຄື ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກກຳປູເຈຍ ໃນລະຫວ່າງວັນທີ 6 ຫາທີ 7 ເມສາ 2010.